ເອົາ ສະບາຍດີ ສະບາຍດີ ນາງຕິ່ງພ້ອມສາມີມາຢາມເດີ ສະບາຍດີ ເປັນແນວໃດ ເປັນແນວໃດ ດີໃຈ ມື້ນີ້ເອື້ອຍສົມພານກັບອ້າຍເຊີນມາກິນເຂົ້າ ເພິ່ນເຮັດຂົວໝີ່ ເພິ່ນເຮັດເຂົ້າປຸ້ນ ມາກິນນຳກັນເດີ ແລ້ວກໍຢ່າລືມໄດ້ມີຂະໜົມນຳໃດ ຂອບໃຈເດີ ຊື້ຂະໜົມມາ ຂ້ອຍກໍມີແຕ່ໝາກໄມ້ ຂ້ອຍວ່າຂ້ອຍບໍ່ມີເວລາເຮັດກາໂຕ້ດອກ ເພາະວ່າຂ້ອຍເຮັດບໍ່ເກັ່ງ ເປັນ ອັນນີ້ກໍໄປຊື້ເອົາ ກໍດີຄືກັນນີ້ແຫຼະ ດີໃຈ ຫຼາຍປີແລ້ວຢາກມາຢາມເອື້ອຍສົມພານ ມັນຫາກພາດກັນ ຕອນນັ້ນກໍເຮັດບຸນເຮືອນ ກໍລາວເອື້ອຍສົມພານກໍຄາຫຼານ ບັດໜຶ່ງມາເຮັດອີ່ຫຍັງອີກນະບຸ ກໍຄາ ມື້ນີ້ບໍ່ຄາ ມື້ນີ້ບຸນຮອດ ໄດ້ມາຢາມກັນ ຂ້ອຍເຮັດບຸນຢູ່ເມືອງລາວ ຂ້ອຍຍັງເຊີນເອື້ອຍເຈົ້າມາຫັ້ນເດ ເພິ່ນກໍມາ ເຫັນໃນຮູບຢູ່ ເອື້ອຍເຕີງກໍມາ ເຮັດໃຫ້ພໍ່ແມ່ ແຕ່ຊິດີໃຈແລ້ວ ເອົາ ເມືອສຸກສາຄອນ ເບິ່ງເດີ ໝົດທຸກຄົນເດີ ຂ້ອຍບໍ່ໄດ້ມີອັນດຽວເອງເດນີ້ ບໍ່ເປັນຫຍັງ ແລ້ວຈະເອົາໃສ່ ໃສ່ ເຫັນບໍ່ລະ ຂົວໝີ່ຫັ້ນ ເຫັນ ເຫັນ ເນື້ອເຂົ້າປຸ້ນ ນ້ຳເຂົ້າປຸ້ນ ນ້ຳເຂົ້າປຸ້ນກໍເຕັມໝໍ້ເດ້ ເອົ້າ ຂ້ອຍເຮັດເພື່ອພວກນັ້ນເດ້ນັ້ນ ມື້ແລງຊິເອີ້ນເຂົາມາກິນວ່າ ເຂົາວ່າບໍ່ໄດ້ເອີ້ນເພິ່ນນີ້ວ່າ ຊິໂທເບິ່ງ ຄັນເຂົາຢູ່ກໍເອີ້ນເຂົາມາກິນ ແຕ່ເຂົາກໍບໍ່ຢູ່ເດ້ ເຂົາກໍໄປຫຼິ້ນເດ້ ຈະເວົ້າທ້າວປອງກັບເມຍຫັ້ນບໍ ເຂົາມາເລື້ອຍຢູ່ ຂ້ອຍເອີ້ນເຂົາມາເລື້ອຍໆຢູ່ ເພາະວ່າເມຍລາວກໍເຫງົາ ເພາະວ່າລາວບໍ່ໄດ້ເຮັດການ ຂ້ອຍກໍຢາກເຫັນລູກເຂົາເຈົ້າ ເອີ້ນມາກໍມາສອນເຮັດນັ້ນເຮັດນີ້ ຄັນເອີ້ນດຽວນີ້ ຈັກເຂົາມາບໍ່ ເຂົາກິນເຂົ້າປາແລ້ວເນາະ 12 ໂມງ ກໍຊິມາຫຼິ້ນທັນບໍ່ ເຈົ້າພັດຟ້າວ ຂ້ອຍກໍບໍ່ຟ້າວດອກ 2 ໂມງ ທັນຢູ່ ຄັນເຂົາເຈົ້າວ່າງກໍເອີ້ນມາກິນຂະໜົມ ຄັນເຂົາເຈົ້າກິນເຂົ້າແລ້ວ ກິນເຂົ້າປຸ້ນເນາະ ເຈົ້າຢາກເຫັນເຂົາເນາະ ຈັ່ງເຈົ້າໂທເອີ້ນເດີ ຂ້ອຍຊິບີບໃນນີ້ເດີ ເຈົ້າໂທເອີ້ນມາເຮືອນຂ້ອຍນີ້ ໂອເຄ ໂອເຄ ເອົາ ຈົບຄລິບໜ້ອຍໜຶ່ງກ່ອນເນາະ ຈົບຄລິບໜ້ອຍໜຶ່ງເນາະ ຍາວຫຼາຍ ຂ້ອຍຂີ້ຄ້ານເບິ່ງເດ້ນີ້ເນາະ ເຈົ້າເອີ້ນເຂົາດູ ຂ້ອຍຊິເວົ້າ ເອົາ ອັນຈະປິ່ນມາຫາຂ້ອຍເດ້ ເຈົ້າເອີ້ນເດ້ ຈະປິ່ນເອົາຂ້ອຍແດ່ ຂ້ອຍທັກທາຍເຈົ້າໄດ້ນີ້ ເວົ້າໂລດເນາະ ຂ້ອຍຊິເວົ້າ ເອົາ ປອງ ອັນນ່າ ຕິ່ງມາເດີນີ້ ເອົາໃຫ້ເຈົ້າເວົ້າບັດນີ້ ປອງ ນູນູ ມາກິນເຂົ້າປຸ້ນເດີ ຕາຕາເຮັດເຂົ້າປຸ້ນ ແລ້ວຂ້ອຍກໍຖືຂະໜົມມາ ມາກິນຂະໜົມນຳ ພວກນີ້ເຂົາຈະຢາກເຫັນລູກເຈົ້າ ມາໄດ້ບໍ່ ໃຫ້ມາດຽວນີ້ເດີ ໂອເຄ ໂອເຄ ເອົາ ຂອບໃຈເດີ ຊິສົ່ງໄປຫາ ໂທເອີ້ນເອົາກັບພະນັ້ນ ມັນຈັ່ງໄວ ແມ່ນ ໂອເຄ ຂອບໃຈ.